Hello everyone, this is Kamka English ສະກິດໃຈ. ທຸກຄົນ Today I'm going to teach you how to greetings people. ໂອເຄ ສະບາຍດີ, ມື້ນີ້ເຮົາຈະມາສອນກ່ຽວກັບການທັກທາຍ. ມື້ນີ້ຈະມາສອນທັກທາຍການເປັນທາງການເນາະ, ເປັນທາງການ ແລະ ບໍ່ເປັນທາງການ. ໂອເຄເນາະ, ການທັກທາຍນີ້ກໍມີຫຼາຍຮູບແບບ, ໃນພາສາອັງກິດກໍເຊັ່ນດຽວກັນ, ພາສາລາວກໍຄືກັນ. ມີທັງທາງການ ແລະກະບໍ່ທາງການ. ຊຶ່ງເປັນທາງການນະ ອາດຈະໃຊ້ກັບຜູ້ໃຫຍ່ ຫຼືວ່າຄົນທີ່ເຮົາບໍ່ຮູ້ຈັກເນາະ. ແລ້ວໂຕທີ່ບໍ່ເປັນທາງການ ແມ່ນເຮົາຈະໃຊ້ກັບໝູ່ເພື່ອນ ຫຼືວ່າຄົນທີ່ເຮົາລຶ້ງເຄີຍ ຫຼືວ່າເຮົາເຫັນເປັນປະຈຳເນາະ. ໂອເຄ ພ້ອມແລ້ວບໍ່? Are you ready? ໂອເຄ ອັນທີໜຶ່ງແມ່ນ hello hello hello. ໂຕນີ້ໝາຍເຖິງວ່າເປັນທາງການ, ເຮົາຈະໃຊ້ກັບຄົນທົ່ວໄປ, ຄົນທີ່ເຮົາບໍ່ຮູ້ຈັກກໍໄດ້. ໂຕນີ້ຄຳວ່າ hello ໂຕນີ້ແມ່ນເຮົາຈະໃຊ້ໄດ້ທຸກສະຖານະການ, ບໍ່ວ່າຈະເປັນຕອນເຊົ້າ, ຕອນແລງ, ຕອນສວຍ, ຫຍັງກໍແລ້ວແຕ່ ເຮົາໃຊ້ໄດ້ເບິດ hello. ໂອເຄ ແລ້ວສອງແມ່ນ good morning, good afternoon, good evening. ຊຶ່ງໂຕນີ້ເຮົາຈະໃຊ້ຕາມຊ່ວງເວລາຂອງມັນ. ຕົວຢ່າງວ່າຕອນເຊົ້າກໍ good morning, ຕອນສວຍ good afternoon ແລ້ວກໍຕອນແລງແມ່ນ good evening, good evening. ໂອເຄ ບັດນີ້ການຖາມເຖິງສຸຂະພາບ ເຮົາຈະຖາມວ່າຈັ່ງໃດ? How are you ແມ່ນບໍ່? How are you? How are you? ໂຕນີ້ເຮົາຈະໃຊ້ເປັນທາງການ, ເຮົາຈະຖາມ ຕົວຢ່າງວ່າເຮົາໄປທັກທາຍຄົນໃດຄົນໜຶ່ງທີ່ເຮົາບໍ່ຮູ້ຈັກ, ເຮົາສາມາດໃຊ້ຄຳວ່າ How are you? How are you? ທີ່ເປັນທາງການເນາະ. ໂອເຄ ແລ້ວເຮົາຈະໃຊ້ ຫຼັງຈາກທີ່ເຮົາຖາມແລ້ວປຶບ ເຮົາຈະວ່າຈັ່ງໃດ? Nice to meet you. Nice to meet you. Nice to meet you ແມ່ນບໍ່? ຍິນດີທີ່ຮູ້ຈັກເດີ ປະມານນີ້ເນາະ. ແລ້ວເຮົາຊິຕອບກັບວ່າຈັ່ງໃດ? ຖ້າສົມມຸດເຂົາເຈົ້າຕອບມາກໍ It's nice to meet you too. It's nice to meet you too. Easy, right? ໂຕນີ້ມັນງ່າຍໆເນາະ, ມັນເປັນທາງການເນາະ. ໂອເຄ ງ່າຍໆເນາະ. ບັດນີ້ເຮົາມາເບິ່ງໂຕທີ່ວ່າບໍ່ເປັນທາງການເນາະ, ພາສາອັງກິດວ່າ informal. Informal ແປວ່າບໍ່ທາງການ. ຕົວຢ່າງຄຳວ່າ hi hi ໂຕນີ້ເຮົາຈະໃຊ້ກັບຄົນທີ່ເຮົາລຶ້ງ ຫຼືວ່າກັບໝູ່ຂອງເຮົາ, ເຮົາສາມາດໃຊ້ຄຳວ່າ hi hi guys ປະມານນີ້. ຕົວທີສອງແມ່ນ hey hey ເຫັນບໍ່? ສົມມຸດເຮົາເຫັນໝູ່ເຫັນຫຍັງປຶບ hey you hey you ເຫັນບໍ່? ໂອເຄ ຕໍ່ໄປແມ່ນ how's it going? How's it going? ເອີຍ ມຶງເປັນຈັ່ງໃດ? ເຫັນບໍ່? How's it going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 ? ເອີຍ ເປັນຈັ່ງໃດຊ່ວງນີ້? ໂອເຄ easy, right? ຕໍ່ໄປແມ່ນ what's up? What's up? What's up ແປວ່າປະມານນີ້ what's up? What's up? What's up? What's up ໝາຍເຖິງວ່າ ເປັນຈັ່ງໃດ ສະບາຍດີບໍ່? ປະມານນີ້ເນາະ. ໂອເຄ easy, alright, easy. Don't worry about it. ສຳລັບວິດີໂອມື້ນີ້ກໍເອົາຈົບລົງພຽງເທົ່ານີ້ເນາະ, ຈົບລົງພຽງເທົ່ານີ້ແລ້ວ ຢ່າລືມກົດ Subscribe ຊ່ອງ YouTube ຂອງພວກເຮົາເນາະ ເພື່ອທີ່ຈະບໍ່ໃຫ້ພາດວິດີໂອຕໍ່ໄປ. For today, thank you.